ອົງການປົກຄອງສາມເມືອງແຂວງຈຳປາສັກ ໄດ້ຮັບແນວພັນໝາກຈອງ ແລະ ເງິນສົດຈາກສະພາບໍລິຫານຕະຫຼາດເກັບຊື້ໝາກຈອງຫຼັກ 40 ເມືອງປະທຸມພອນ. ວັນທີ 9 ພຶດສະພາ 2025 ນີ້ ຢູ່ທີ່ບໍລິສັດຊຸນລາຂົນສົ່ງຂາອອກຂາເຂົ້າຈຳກັດ, ສະພາບໍລິຫານຕະຫຼາດເກັບຊື້ໝາກຈອງຫຼັກ 40 ເມືອງປະທຸມພອນ ໄດ້ມອບແນວພັນໝາກຈອງມູນຄ່າ 70 ລ້ານກີບ ແລະ ເງິນສົດຜະລິດເບ້ຍຈຳນວນ 60 ລ້ານກີບ ໃຫ້ບັນດາອົງການປົກຄອງເມືອງສາມເມືອງ, ໜຶ່ງ ເມືອງປະທຸມພອນ, ສອງ ເມືອງໂຂງ, ສາມ ເມືອງບາຈຽງຈະເລີນສຸກ, ເຊິ່ງກ່າວມອບໂດຍທ່ານ ປອ ປຸນຍາເລດ ທອງສະຫວັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ຜູ້ອຳນວຍການບໍລິສັດຊຸນລາ, ຕາງໜ້າຮັບໂດຍບັນດາທ່ານຮອງເຈົ້າເມືອງຜູ້ຊີ້ນຳຂົງເຂດເສດຖະກິດສາມເມືອງ ຕະຫຼອດຮອດພະແນກການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງ ເຂົ້າຮ່ວມເປັນສັກຂີພະຍານ. ຈຸດປະສົງກໍເພື່ອມອບເປັນທຶນຊຸກຍູ້ໃຫ້ບັນດາອົງການປົກຄອງສາມເມືອງດັ່ງກ່າວ ນຳໄປຜະລິດເບ້ຍໝາກຈອງ ເພື່ອປູກ ແລະ ຟື້ນຟູໃນສາມປະເພດປ່າ.